ເບິ່ງ ເຂົາມາຕຶງເອົາ. ໂອ້ຍ ເຂົ້າມັນຕຶງ ມັນເຕັມເມັດເຕັມໜ່ວຍຊິບໍ່? ໂອ້ຍ ກະດຽວວ່າອີ່ຫຍັງນະ. ເອີ້ນເຂົາແບ່ງເຂົາຈ້ອງ ພາສາທາງພີ້ບໍ່? ຖ້າວ່າມັນເຂົ້າຕຶງຈັ່ງຊີ້ກໍຍັງໄຄຕິ. ຕ່າງແມ່ເພິ່ນຮູ້ຈັກພາສາລາວ ເຂົ້າຕຶງຫຼືວ່າເຂົ້າຈ້ອງ? ເຂົ້າຈ້ອງ. ແມ່ນ. ຕາຍ ພີ່ນ້ອງເອີຍ ເນາະ ມັນລົດ ເຮົາລົດພັງຍາກເດ້. ເມື່ອກີ້ບໍ່ຕູນຄິດແລ້ວຄິດອີກຢູ່ ຈົນໄດ້ລົງມາຖາມມັນນະ. ອາຈານລອງເພິ່ນຖາມຂ່າວທີ່ອ້າຍເມືອງ ຖາມຂ່າວ. ເອົາ ດຽວຊິນັ່ງລົມໃຫ້ສູ່ຟັງຢູ່ ມີຢູ່ ພໍຮູ້ແລ້ວລະບາດນີ້. ແມ່ນອີ່ຫຼີຫວາ? ທັງ ດຽວຄ່ອຍລົມກັນ. ບໍ່ຍາກດອກ ດຽວຊິໃຫ້ເບິ່ງນຳກັນນີ້ແຫຼະ. ຍັງຄາໃຈຢູ່ຕາຍ ຍັງຄາໃຈຢູ່ບໍ່? ມາ ບາດນີ້ພີ່ນ້ອງ ເປີດຄລິບມີບາດນີ້ພີ້ເດີ ພີ່ນ້ອງເດີ ຢູ່ເທີມໃຫຍ່ເດີເນາະ ກຳລັງ ຮະ ເທີມໃຫຍ່. ໂອ້ຍເນາະ ຄືຈັ່ງວ່າຊິມກັນ ຄືຈັ່ງວ່າຢ້ານຜູ້ໃດໄດ້ຍິນແທ້ບາດນີ້. ເອົາ ກໍຖືວ່າໄດ້ຢາຍເຊັນທາງຂ້າງໜ້າເປັນທີ່ຮຽບຮ້ອຍພີ່ນ້ອງເອີຍ ແຕ່ໃນລະຫວ່າງນີ້ກຳລັງຕຽມເຂົ້າບານປະຕູເນາະ ເຂົ້າບານໃຫຍ່ພີ່ນ້ອງເອີຍ ຖືວ່າຈວດແຮງກໍດີ ບໍ່ຕູນກໍບໍ່ໄດ້ມາເນາະ ມື້ສອງມື້ລະ ມື້ນີ້ກໍເລີຍໄດ້ນຳເຄື່ອງຂອງລະຂຶ້ນມາພີ່ນ້ອງ ກໍຄືໄດ້ເຫັນນັ້ນແຫຼະ ຮາກໄມ້ເນາະ ເປັນຢາລີວ່າຊັ້ນຊະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນຕອນຍາມບ່າຍໆເນາະ ພໍດີທາງບໍ່ຕູນກະຄົງຊິບໍ່ຮອດລະມື້ນີ້ ທີແລກວ່າຕັ້ງໃຈວ່າຊິຂຶ້ນເຊໂປນມື້ນີ້ ແຕ່ວ່າເນາະ ເນື່ອງຈາກວ່າທາງບໍ່ຕູນອອກມາແຕ່ເຊໂນ ພົບເຈີກັນກັບບໍ່ຕຽງຢູ່ ປຕທ ເຊໂນແຫຼະພີ່ນ້ອງ ຕອນນັ້ນກໍເປັນເວລານີ້ກໍຊິທ່ຽງແລ້ວເນາະ ພໍດີທາງບໍ່ຕຽງກໍຊວນບໍ່ຕູນລົງໄປນຳຢູ່ເນາະ ໄປຕາມຫານ້ອງແຕ ຫຼືວ່າເອົານ້ອງແຕຂຶ້ນມານຳນັ້ນແຫຼະ ແລະ ທາງບໍ່ຕູນກໍເລີຍບໍ່ໄດ້ລົງໄປເປັນໝູ່ຊ້ຳ ເລີຍທາງບໍ່ຕູນກໍເລີຍວ່າຊິນຳຮາກໄມ້ ຫຼືວ່າອັນຢາຂອງແມ່ນ້ອງນ້ຳເພິ່ນນີ້ແຫຼະ ເອົາຂຶ້ນໄປໃຫ້ກ່ອນ ພໍດີມັນແຫ້ງ ມັນເນົ່າເດ້ພີ່ນ້ອງເນາະ ເພາະວ່າມັນຫຼາຍມື້ຫັ້ນນະ ລໍລາວຝາກມາຕັ້ງແຕ່ວັນທີໃດບຸພີ່ນ້ອງ 21 ຫຼື 22 ປະມານນີ້ແຫຼະ ບໍ່ຕູນຈຳບໍ່ຜິດ ເຄື່ອງຫາກະຮອດຫວ່າງມື້ວານນີ້ ມື້ວານນີ້ພີ່ນ້ອງ ບໍ່ຕູນໄດ້ໄປເອົາ 7-8 ມື້ ເກືອບ 10 ມື້ເນາະ ຖືວ່າດົນພໍສົມຄວນຢູ່. ເອົາ ມີແຕ່ວ່າບໍ່ຕູນກະຊິໄດ້ແວະເຂົ້າມາກາງພັກລົດວ່າຊັ້ນຊະ ມັນຍິງຍາວເລີຍກໍບໍ່ໄດ້ແລ້ວພີ່ນ້ອງ ລົດຈັກຢ້ານມັນຕາຍເນາະ ກໍເລີຍແວະເຂົ້າມາຫາທາງບ້ານເທີມໃຫຍ່ກ່ອນ ແລ້ວກໍພໍດີລະມາເບິ່ງວ່າເຮັດຮອດໃສແລ້ວ ບໍ່ຕູນກໍຊິຈັດສັນເວລາແບ່ງຂຶ້ນພຸ້ນນຳແດ່ເນາະ ຄຳນວນເອົານີ້ແຫຼະພີ່ນ້ອງ ໄປພຸ້ນກໍມີງານຄືກັນ ເຈາະນ້ຳເຈາະໃນ ແລ້ວກະບໍ່ຕູນກໍມີງົບເຮືອນຂອງນ້ອງຫວາຍເນາະ ພໍດີທາງແມ່ລາວໄດ້ຝາກເງິນມາໃຫ້ທາງບໍ່ຕູນ 150 ລອນ ເບິ່ງພີ່ນ້ອງເອີຍ ບໍ່ຕູນຊິຂຶ້ນໄປຈັດແຈງເບິ່ງໂຕນັ້ນນຳແດ່ ເຈາະນ້ຳໜອງຫົວນຳແດ່ເນາະ ດຽວເບິ່ງນຳກັນພີ່ນ້ອງເອີຍ ບໍ່ຕູນແບ່ງຈັດສັນເວລາເອົາເນາະ ແລ່ນພຸ້ນແລ່ນພີ້ນັ້ນແຫຼະ. ໄປ ເວົ້າຫຼາຍຢ່າຫ່າງ ດຽວເຂົ້າໄປເບິ່ງໄປຊົມນຳກັນກ່ອນ. ຝົນຕົກກໍບໍ່ໄດ້ຈັກຝົນຕົກເນາະ ເກາະເຂົ້າເກາະນ້ຳແຫຼະພີ່ນ້ອງເອີຍ. ໄປ ເລື່ອງລາວທີ່ມັນເກີດຂຶ້ນເນາະ ທີ່ພໍ່ແມ່ພີ່ນ້ອງເຫັນຫຼາຍໆຄົນແຫຼະພີ່ນ້ອງ ທີ່ກັບບໍ່ຕຽງກັບອັນ ກັບນ້ອງ ໄທເພິ່ນນັ້ນແຫຼະ ລົດຈັກຊິວ່າຈັ່ງໃດ ເຫັນແລ້ວສຸດໆ ແລ້ວ ທາງບໍ່ຕູນກໍໄດ້ ດີແຕ່ວ່າບໍ່ໄດ້ຢູ່ໃນເຫດການພີ່ນ້ອງ ຄັນຢູ່ນຳກັນນັ້ນ ໂອ້ຍ ຢ້ານອົດໃຈບໍ່ໄຫວຫັ້ນນະເນາະ. ເອົາ ກຳລັງກົບໄມ້ກົບຕອກກຽມມັນ ອັນນັ້ນຢູ່ ຕຽມໃສ່ບານປະຕູໃຫຍ່ບາດນີ້ ເບິ່ງ ຂຶ້ນໄປຢ້ຽມໄປຢາມເບິ່ງກ່ອນ. ໂອ້ຍ ມາຍາມໃດກໍຝົນຕົກຮຳຍາມນັ້ນພີ່ນ້ອງ ໂພດໂພ ກໍຈັ່ງແມ່ນນັ້ນ ຝົນຕົກດີອີ່ຫຼີເນາະ ມືດອີ່ຫຼີບາດນີ້ ປາດໂທ້ ໂອ້ຍ ມີສັນຍານຢູ່ບໍ່? ສະບາຍດີບໍ່ຕູ? ໂດຍ ສະບາຍດີເດີ ມີສັນຍານຢູ່ບໍ່? ບໍ່ມີ. ຄືຈັ່ງວ່າເຂົ້າໄປສ່ອງເບິ່ງຄືແທ້ຊະ ຫຶ? ເຂົ້າໄປສ່ອງເບິ່ງຄືແທ້ ເຂົ້າໄປເບິ່ງຊື່ໆ ຢ້ານວ່າມັນຄ້າງບໍ່? ມີແນວຄ້າງແນວຄາ. ໂອ້ຍເນາະ ມາບາດນີ້ ຖືວ່າຢາຍຮຽບຮ້ອຍແລ້ວ ເອົາຊ່ຳນີ້ໜ້ອຍເນາະ ຄັກແລ້ວ ພຸດອອກມາຊິສ່ອງແນວນີ້ ຍັງບໍ່ລົມບໍ່? ຈວດຈວດຢູ່. ສະບາຍດີອ້າຍ ສະບາຍດີເດີ. ໂດຍ ຮະ? ໂອ້ຍ ກະແບ່ງສັນເວລາມານີ້ແຫຼະ ກະຈັ່ງວ່າ. ໂດຍ ໂດຍ ໂດຍ. ມາ ມາຄືນວ່າມາຫາກໍຮອດມື້ນີ້ເນາະ ຫາກໍຮອດເບິ່ງໜຶ່ງນີ້ກໍຂຶ້ນມານີ້ແຫຼະ. ເຂົ້າມານີ້ແຫຼະ ຢູ່ເປັນໝູ່ລຸງໜວດກ່ອນ ຢ້ານລຸງໜວດເຫງົານະ. ເຫງົາຊະນະ. ວັນລາວເວົ້າວ່າລາວ ເຈົ້າບໍ່ໄດ້ບອກລາວວ່າ ຮະ? ລາວວ່າ ໂອ້ຍ ວ່າລຸງຕຸນນັ້ນຖິ້ມເຮົາຢູ່ຜູ້ດຽວແລ້ວ. ລາວລັກມາໂລດວ່າ. ແມ່ນອີ່ຫຼີ. ເຢາະ ແນມຫາກໍບໍ່ເຫັນວ່ານັດກັນເຂົ້າຫ້ອງວ່າຊັ້ນ. ແນມຊ້າຍແນມຂວາຢູ່ບໍ່ເຫັນ ເມືອນະວ່າ. ໂທອອກລົດເມືອ ຈະໂທບອກ ໂອ້ ວ່າ ວ່າຊິບອກຢູ່ເດ້ ມາ ຖ່າຍເພິ່ນມາກ່ອນວ່າ. ກໍໄດ້ເມືອແຕ່ເວັນນຳແດ່ ມື້ນັ້ນກໍໄດ້ອອກແຕ່ພີ້ແລ້ວກໍເມືອເລີຍຫັ້ນນະ. ໂທບໍ່ເຫັນແລ້ວກໍໄປເລີຍເນາະ. ໂທບອກ ໂທຢາແລ້ວ ໂທບອກຢູ່ເດ້ເນາະ. ໂທບອກຢູ່ເວາະ. ເດີລຸງມາຈິບຄິວໃສ່. ໂດຍ ສະບາຍດີລຸງ ສະບາຍດີ. ເອົາ ກໍຖືວ່າໄດ້ ຄິວໃສ່ເຈົ້າ. ຮະ? ມັນຊິປິວໃສ່ເຈົ້າ. ມັນຊິປິວ. ຂີ້ເລື່ອຍ ຂີ້ເລື່ອຍ. ນີ້ ໂອ້ ກິ່ນຫອມຫຸຍໆຢູ່ເນາະ. ໄມ້ຫຍັງອັນນີ້ບໍ່? ໄມ້ອາລາງ. ໄມ້ອາລາງບໍ່? ເນາະ ຊຸ່ມໆເດ້. ຍັງບໍ່ທັນແຫ້ງຄັກແລ້ວເນາະ. ຍັງເດ້. ຍັງປຽກຢູ່. ແມ່ນ. ຕົງເສັ້ນນັ້ນບໍ່? ຕົງເສັ້ນ. ຍັງບໍ່ທັນຮອດຈ້ະ. ບໍ່ ຮຽບຮ້ອຍບາດນີ້. ປີ້ນ. ຟັງ ຕົວນີ້ຄືຊິຫຼາຍເຕີບຢູ່ຕົວນີ້. ເບິ່ງກິນໄດ້ຫຼາຍ ນະ. ຕົວນີ້ນາທີກິນໄດ້ຫຼາຍ. ບໍ່? ເບິ່ງຫຼາຍ. ໜ້ອຍໜຶ່ງເນາະ ຢູ່ໝ່ອງກາງຫັ້ນຕົວນີ້. ເບິ່ງນີ້ ປະມານເຄິ່ງເຊັນ. ຕົວໜ້ອຍລະເຄິ່ງເຊັນ. ກິນປະມານ 7-8 ໂມງ. ແມ່ນບໍ່? ເທື່ອວ່າໃຫຍ່ເຕີບເນາະ. ແມ່ນ. ຄັກ ເພື່ອທານເຄິ່ງເຊັນ. ຄັກໆໆໆ ບາດນີ້ ມືດຄຶ້ມຢູ່ບາດນີ້. ມັນປິດທາງໜ້າໄດ້ນີ້ ເນາະ. ຄັນປິດທາງໜ້ານີ້ ໂອ້ ບໍ່ເຫັນກັນບາດ ຊອດບໍ່ເຫັນກັນພຸ້ນແຫຼະ. ຕົກຕາເລີຍ. ໄດ້ການ ໄດ້ການພີ່ນ້ອງ. ກຳລັງວ່າເຮັດ ມັນແຈ້ງຊະກ່ອນ ຈັ່ງຊິປິດທາງນອກ. ເພາະວ່າງານມັນມັກຊ້ຳເຊົ້າຈັ່ງແລ້ວ. ໂຍ ສາຍຢາກໍມີພໍແຮງແລ້ວເນາະ. ສາຍາກໍມີຜູ້ແຮງເລີຍ ໃຫ້ຫາດຈ້ຳເຊົ້າວ່າຊັ້ນ. ໃສໄປທາງໃດລະ? FC ເພິ່ນຍັງວ່າຕັ້ງສາຍາໃຫ້ ອ້າຍຫາດຈ້ຳເຊົ້າວ່າຊັ້ນ. ມັກຈ້ຳເຊົ້າເດ້. ຕອນແລກໆ ມີແຕ່ຕອນເຊົ້າ. ເອົາໃດມີແຕ່ເຊົ້າກັບເຊົ້າເຍາະ. ມັນກໍແມ່ນຄວາມ FC ເພິ່ນວ່າໃຫ້ຢູ່ດອກ. ຈ້ຳເຊົ້າວ່າຊັ້ນ. ຄິດແລ້ວກໍຄັກເນາະພີ່ນ້ອງ. ເບິ່ງ ບ່າວຕູນຂໍອະນຸຍາດ ຫັນມຸມນີ້ອີກກ່ອນເນາະ. ຄັກແລ້ວ ຄັກແລ້ວບາດນີ້. ໄດ້ກຽນເຂົ້າມາອີກໄດ໋ ອັນເຊັນເພິ່ນນັ້ນເນາະ. ແມ່ນ. ຕັ້ງໃໝ່ເບິດເລີຍ. ເພາະວ່າປາຍມັນຜຸມັນດອກເບິດແລ້ວເນາະ. ໂອ້ຍເນາະ ນີ້ ຄັກບາດ ເຕັມລະບົບເລີຍເນາະ. ອໍ ຈ້ະ ປະໄວ້ຄ່ອຍ ພໍໄດ້ຄ່ອຍຜູ້ບ່າວມາດິນຕິ. ຊອກຫາຊິໄດ້ເນາະ. ຢາກວ່າມາຈັ່ງໃດລະ. ເຂົ້າທ່າ ເຂົ້າທ່າ ອອກແບບໃໝ່ເລີຍ. ແຕ່ລະ ຄືໄດ້ຍິນສຽງເພງອ່ອຍໆຢູ່ມື້ກີ້ ຢູ່ທາງໃດລະ? ຢູ່ພຸ້ນບໍ່? ແມ່ນ. ໂອ້ ກ່ຽວເຂົ້າຍັງບໍ່ແລ້ວບໍ່ເຮີ້ຍ? ເບິ່ງ ລົງໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍ. ຟ້າລົງຝົນຕົກກໍຍັງກ່ຽວຢູ່ເນາະ ເຂົ້າກໍໄດ້. ໂອ້ຍ ຮະ ກ່ຽວໄປຫຍັງ? ຈັກໜ້ອຍເຂົ້າອອກງອກເຮັດແນວໃດນັ້ນນະ? ພໍແຮງແລ້ວນະ. ຍັງບໍ່ແລ້ວບໍ່? ໂອ້ ຄືຫຼາຍຄົນແທ້ມື້ນີ້ ຄືຫຼາຍຄົນແທ້ມື້ນີ້ວະ. ໃຜມາຊ່ອຍນີ້ນະ? ໃຜພຸ້ນນະ? ເອົາ ຄືຢູ່ຄົນລະແຈຄົນລະໄຮ່ເຮີ້ຍບາດນີ້. ເອົາແລ້ວ ເຈົ້າວ່າຮ້າຍກັນມາຈັກອັນນີ້. ແມ່ຕູ້ກໍຢູ່ແຈນັ້ນຜູ້ໄຮ່ນະ. ໂອ້ ໂດຍ ສະບາຍດີ ສະບາຍດີ. ແປກໆເວີຍ. ຢ້ານວ່າລົງມາຊ່ອຍກັນລະລຸມແຕ່ລະໄຮ່ໃຫ້ມັນແລ້ວນີ້ ບໍ່ແມ່ນເນາະ. ຈະມັກປານໃດກ່ຽວປານນັ້ນ. ຮະ? ວ່າປານໃດຈະມັກປານໃດກ່ຽວປານນັ້ນ. ບໍ່ດ້ວຍຄວາມສະໝັກໃຈວ່າຊັ້ນຊະ. ໂດຍ. ຄັກແນ່ນີ້ຊະເນາະເຮີ້ຍ. ໂອ້ຍ ອົກໃຈນຳເຂົາ ອັນກ່ຽວອັນກໍພໍພູດເດນີ້. ເອົາໃດຫົວລວນໄປອັນກ່ຽວບໍ່ຄົມນັ້ນນະ. ແບ່ງກັນໄປເນາະ ຄ່ອຍເກາະເທື່ອລະນິດເທື່ອລະໜ້ອຍຕິເຮີ້ຍ ໃຫ້ມັນສຸກໄປນຳ ເກາະໄປນຳ. ເຍາະເນາະ ເບິ່ງຜູ້ນັ້ນມັນຄືວ່າຢູ່ແຈຜູ້ບາດນີ້. ຍັນຮ້າຍກັນຢູ່ ເບິ່ງຄັກແລ້ວ. ເບິ່ງຄັກແລ້ວ. ແລ້ວລະບໍ່ ເຈົ້າກໍຢູ່ນາພຸ້ນນະ? ແລ້ວ ແລ້ວລູກ. ຮຽບຮ້ອຍ. ຮຽບຮ້ອຍແລ້ວ. ໄດ້ຈັກ ຮຽບຮ້ອຍ ຮຽບຮ້ອຍ. ໄດ້ຫ້າຊອບ. ໂອ້ຍເນາະ ໄດ້ ພໍໄດ້ເຂົ້າປູກເນາະ. ໂອ້ໂຫ ໄດ້ເຂົ້າປູກຄືນກໍຍັງໄຄແນ່. ເອົາໃສ່ເດ້ກິນກັນບາດນີ້. ບໍ່ຮອດໄຄແລ້ວ ເດືອນໜຶ່ງກໍຍັງ ຫ້າ ບໍ່ມາເດືອນໜຶ່ງ ຫ້າຊອບເນາະ. ຫ້າຊອບ ລາຍມັນນີ້. ໂອ້ຍ ສະບາຍດີເດີແມ່ເອີຍ ສະບາຍດີ. ໂດຍ ສະບາຍດີ. ບໍ່ຕິແຫຼະເນາະ ມີແຕ່ຫຍ້າກະແລ່ນມາໄດ້ ຍັງໄດ້ຫ້າຊອບຊ່ຳນະ. ຫຍ້າກະທັງມັນອອກແຕ່ ເຂົາວ່າເພິ່ນຕົກລິນຫັ້ນ ເດືອນ 10 ຫັ້ນແຫຼະລູກເອີຍ. ແລ້ວມັນໄດ້ ເຂົາໄປຄິວໄຮ່ນຸ່ງ. ບໍ່ຢາກດີ ຫຼາຍບໍ່ຢາກດີແລ້ວ ເພາະວ່າ ປີອັນນີ້ຫັ້ນມັນແດດເດ້ ຕົກເດືອນ 11 ເດືອນ 10 ມັນບໍ່ແດດ. ຝົນບໍ່ໄດ້ໜັກ ປີນີ້ເປັນຝົນເລີຍໆຫັ້ນ ອັນນັ້ນມັນເລີຍ ເສຍຫາຍນຳໂຕນັ້ນແນ່ເນາະ. ເສຍຫາຍນຳໂຕນັ້ນ. ຝົນດີແຕ່ທ້າຍປີ ປີນີ້ ຄືຊິແລ້ວນີ້ຕົກຢູ່ ບໍ່ຢຸດບໍ່ຢ່ອນ ຫາກແຕ່ວ່າມັນກໍບໍ່ແຮງຄືວ່ານັ້ນແຫຼະ. ບໍ່ແຮງປານໃດ ອັນນີ້ຫັ້ນ ແຕ່ແນ່ມັນອອກວິດແລ້ວເນາະ. ແມ່ນ ນີ້ແຕ່ກໍຊິຈົ່ມນຳຫຼັງຢູ່ ຜູ້ໃດເພິ່ນກ່ຽວເຂົ້າກ່ຽວນ້ຳກໍຈັ່ງຊີ້ແຫຼະ ຍາມມັນ ຮັດໄຮ່ເຮັດນາພັດບໍ່ຕົກ ມາຕົກຊ່ວງອັນເຂົ້າສຸກນີ້ມັນກໍເຍາະ ປານບໍ່ວ່າແລ້ວເບາະ. ນີ້ເພາະວ່າເຂົ້າດຶກຍັງພໍໄດ້ແລ່ມແດ່ ມັນຈອງແດ່. ທາງໜ້ານູມັນກ້ຽງຫັ້ນເດ້. ງາມໄປດຽວໄປມັນຈອງແດ່ບໍ່? ເອີ ມັນແບ່ງແດ່. ຖືກໃຈເພິ່ນ ໂອ້ຍ ແມ່ວ່າມັນຈອງແດ່. ເອີ ຄັກແຕ່ສຽງຫົວຫັ້ນແຫຼະພີ່ນ້ອງເອີຍ. ຫົວແຊບຫົວນົວແທ້ໆ ຫົວເຕີຫົວເຕີນ. ວ່າຖາມແມ່ວ່າແມ່ ຄົນລາວວ່າອັນເຂົາແບ່ງນີ້ວ່າມັນຈອງແດ່ບໍ່? ແບບໃດກໍ? ມັນຈອງແດ່ເຂົາ ມັນແບ່ງແດ່ ເຂົ້າມັນຈອງ ເຂົ້າມັນຈອງແດ່ບໍ່? ເຂົ້າມັນບໍ່ໄດ້ ມັນແບ່ງຫັ້ນແຫຼະ ເວົ້າພາສາລາວ. ມັນເປັນແບບໃດເຮີ້ຍ? ເຂົາແບ່ງຫັ້ນວ່າມັນຈອງແດ່ບໍ່? ເຂົ້າແບ່ງ ບໍ່ໃຫ້ມັນຈອງແດ່ບໍ່ ຊີ້ບໍ່? ແປໄດ້ໃດເດ້ບາດນີ້. ທາງແມ່ເພິ່ນວ່າ ອັນນີ້ເຂົ້າດຶກໃຫ້ແດ່ ມັນຈອງແດ່. ທາງຄືຖາມວ່າ ເອົາແມ່ ພາສາລາວເທິງເຈົ້າເອີ້ນເຂົ້າແບ່ງ ເອີ້ນວ່າເຂົ້າຈອງບໍ່? ມັນເປັນແນວໃດນະ ເຂົ້າແບ່ງ ແບ່ງນີ້ມັນແບ່ງແບບໃດ? ເຂົ້າມັນຢືນນີ້ບໍ່ ຫຼືວ່າແນວໃດ? ຮະ? ໃນຕົວນີ້ແບ່ງ ແບ່ງຕົວນີ້ ເຂົ້າມັນຕຶງ. ເອີ ໂອ້ຍ ເຂົ້າມັນຕຶງ ມັນເຕັມເມັດເຕັມໜ່ວຍຊີ້ບໍ່? ເອີ ໂອ້ຍ ກະດຽວວ່າອີ່ຫຍັງນະ? ເຂົ້າແບ່ງ. ເອີ ຈອງແລ້ວບໍ່? ເອີ້ນເຂົ້າແບ່ງເຂົ້າຈອງ ພາສາທາງພີ້ບໍ່? ຖ້າວ່າມັນເຂົ້າຕຶງຈັ່ງຊີ້ກໍຍັງໄຄຕິ. ທາງແມ່ເພິ່ນຮູ້ຈັກພາສາລາວ ເຂົ້າຕຶງຫຼືວ່າເຂົ້າຈອງ? ເຂົ້າຈອງ. ແມ່ນ ຕາຍ ພີ່ນ້ອງເອີຍ ເນາະ ມັນລົດ ເຮົາລົດພັງຍາກເດ້. ເມື່ອກີ້ບໍ່ຕູນຄິດແລ້ວຄິດອີກຢູ່ ຈົນໄດ້ລົງມາຖາມມັນນະ. ນີ້ພີ່ນ້ອງເອີຍ ເພິ່ນເອີ້ນນັ້ນ ນີ້ ມິດຕຶງໆ ແນວນີ້. ເອີ ເຂົ້າຈອງຊີ້ກໍໄຄຢູ່ວ່າຊັ້ນ. ຕາຍ ຫາກະ ສ່ວນຫຼາຍກໍມີແຕ່ໂຕລີບ ເຂົ້າມັນລີບຫຼາຍເນາະ. ເອີ ເຂົ້າລີບເຂົ້າຕຶງ ເວົ້າຊີ້ເຮົາກໍຊິເຂົ້າໃຈໄວແຕ່ດົນຢູ່. ໂອ້ຍ ເອົາ ອັນຄ່ອຍຄ່ຳລົງແລງນີ້ ບໍ່ໄດ້ມີເຄື່ອງຂອງຕຽມໄວ້ຂາຍບໍ່ເຮີ້ຍ? ຄືຈັ່ງວ່າຂາຍດິບຂາຍດີຢູ່ຊ່ວງແລງໆ ນັ້ນ. ນ້ຳປັ່ນໂຕ ບໍ່ໄດ້ໄປຊື້ນ້ຳກົງນ້ຳກ້ອນບໍ່? ມີແລ້ວບໍ່? ເອີ ບໍ່ໄດ້ຂາຍບໍ່ມື້ນີ້? ບໍ່ຮູ້. ຮະ? ບໍ່ຮູ້. ແມ່ຄ້າແບບໃດເດ້ບາດນີ້. ເອີ ແລ້ວແຕ່ອາລົມບາດນີ້ ບາດນີ້. ເອີ ມີຜູ້ຊື້ກາງເວັນບໍ່? ເອີ ຢ້ານວ່າ ຢ້ານຕຽມມັນ ເຄື່ອງຂອງນີ້ແຫຼ້ວ ມາຂາຍຍາມແລງໆ ລູກຄ້າມາແຕ່ກ່ຽວເຂົ້າ. ຄ່ຳເດ້ ເຂົາເຈົ້າມາຊື້ເດ້. ຄ່ຳ ຊ່ວງຄ່ຳພຸ້ນບໍ່? ໂດຍ. ເອີ ຫັ້ນ 6 ໂມງ 7 ໂມງ. 6 ໂມງ 7 ໂມງ. ໂຕມັນຊິບໍ່ເປີດໄຟອັນປັ່ນຊັ້ນບໍ່ເຮີ້ຍ? ເປີດໄຟ. ເອີ. ເມື່ອຄືນນີ້ຂາຍໄດ້ 120,000. ເມື່ອຄືນນີ້ຂາຍໄດ້ 120,000. ໂດຍ. ປາດໂທ້ ເອົ້າ ດີເດ້ ຖືວ່າ ບາງມື້ກໍຮອດແສນ ບາງມື້ກໍ 70-80. ເອີ ແຕ່ບໍ່ຫຼຸດເນາະ. ໂດຍ. ໂອ້ ຄັກແລ້ວ ດີແລ້ວລະ ໄດ້ມື້ ຫາເງິນໄດ້ມື້ລະແສນປາຍ 200,000 ນີ້ກໍ ໂອ້ຍ ໃຄກວ່າຢູ່ຊື່ໄດ໋. ຮະ? ມັນເປັນແນວໃດ? ໂດຍ ກໍດີຢູ່ ຂາຍແບບວ່າໄປຂາຍຍາມກາງເວັນ. ເອີ ບໍ່ ນີ້ເພິ່ນແລ້ວກ່ຽວເຂົ້າກ່ຽວນ້ຳຈັກໜ້ອຍ ຄົນກໍແຕກຊວດໆ ແຫຼະ ໃຄຢູ່ດອກເນາະ. ຊື້ມາແຕ່ລະເທື່ອກໍໄດ້ຈົດໄດ້ຫຍັງໄວ້ຢູ່ລະຫວາ? ຈື່ ຈື່ຢູ່ລະຫວາ? ໂດຍ. ເອີ ເບິດເທົ່າໃດເທົ່າໃດ. ໂດຍ. ງົບທີ່ເຮົາຊື້ ບໍ່ໄດ້ຊື້ຫຼາຍນະ ຊື້ເຄື່ອງມາຂາຍນັ້ນແຫຼະ. ບໍ່ໄດ້ຊື້ຫຼາຍ ຊື້ພໍແບບເຮົາຂາຍເຮົາຖະໜັດຊື່ໆ. ເອີ 40-50 ບາງທີກໍ ນັ້ນແຫຼະ ແລ້ວກໍພໍ ແລ້ວເຮົາກໍຈະໄດ້ຮູ້ວ່າມັນໄດ້ກຳໄລເທົ່າໃດ ເບິດຊຸດນີ້ ຫັກທຶນອອກ ໄລ່ກຳໄລບາດນີ້. ພໍໄດ້ກຳໄລຫຼາຍໆ ກໍເອົາກຳໄລນີ້ ຂາຍພໍ ຢູ່ໄດ້ກິນໃຫ້ທາງອີສານພຸ້ນແຫຼະ. ໂອ້ຍເນາະ ເມື່ອຍນຳເດ້. ກະດີແລ້ວລະ ຄ່ອຍໆຮຽນ ຄ່ອຍໆຂາຍໄປ ໃຫ້ມັນຄ່ອງ ແລ້ວພໍເຮົາຮູ້ແລ້ວວິທີໃນການຄ້າການຂາຍ ແລ້ວເຮົາກະຫາວິທີເອົາສິນຄ້າໂຕໃໝ່ມາລົງອີກ. ຊິຂາຍຫຍັງເພີ່ມເຕີມ? ເຂົ້າຕົ້ມຂະໜົມບໍ່? ຊື້ເປັບຊີມາບໍ່? ມາຂາຍ ເພື່ອບາງຄົນບໍ່ຢາກນ້ຳປັ່ນກໍຢາກເປັບຊີເດ້ ໃສ່ນ້ຳກ້ອນ ຂາຍໃຫ້ເພິ່ນ ໃສ່ຖົງເທົ່າໃດ? ຄ່ອຍໆຮຽນຮູ້ໄປນັ້ນແຫຼະ. ນັ້ນແຫຼະ ຄືເວົ້າຫັ້ນແຫຼະ ເລີ່ມຕົ້ນໃໝ່ໆ ມັນກະຄ່ອຍເປັນຄ່ອຍໄປ. ຈັ່ງອັນ ອ້າຍທາງນ້ອງເພິ່ນຖາມຂ່າວທີ່ອ້າຍເມືອ ຖາມຂ່າວ. ໂດຍ. ເອົາ ດຽວຊິນັ່ງລົມໃຫ້ສູ່ຟັງຢູ່ ມີຢູ່ ພໍຮູ້ແລ້ວລະບາດນີ້. ແມ່ນອີ່ຫຼີວະ. ທັງ ດຽວຄ່ອຍລົມກັນ. ບໍ່ຍາກດອກ ດຽວຊິໃຫ້ເບິ່ງນຳກັນນີ້ແຫຼະ. ຍັງຄາໃຈຢູ່ຕາ ຍັງຄາໃຈຢູ່ບໍ່? ເອົາ ມີແຕ່ວ່າໃຫ້ກ່ຽວເຂົ້າກ່ຽວນ້ຳໄປກ່ອນຈັກໜ້ອຍໜຶ່ງ. ໃຫ້ກ່ຽວເຂົ້າໄປກ່ອນຈັກໜ້ອຍ ດຽວຊິເລົ່າສູ່ຟັງ. ພີ່ນ້ອງເພິ່ນກໍດ້ວຍຄວາມເປັນຫ່ວງເປັນໃຍ ຫຼັງຈາກທີ່ທາງບ່າວຕູນໄດ້ລົງຄລິບນັ້ນໄປ ທີ່ກ່າວຫາວ່ານ້ອງເພິ່ນນູ້ນນີ້ນັ້ນນັ້ນແຫຼະ ພີ່ນ້ອງຄືເຫັນນັ້ນແຫຼະ. ແຕ່ວ່າບ່າວຕູນກໍພໍຮູ້ແລ້ວບາດນີ້ ກໍເລີຍ ກໍເຂົ້າໄປຟັງເບິ່ງ ກໍມັນກໍຊິວ່າຈັ່ງໃດ ລາວເວົ້າມາມັນກໍຍັງບໍ່ຖືກເລີຍຫັ້ນນະ ກໍຊິວ່ານະ. ດຽວບ່າວຕູນຊິເລົ່າສູ່ຟັງ ໃຫ້ນ້ອງເພິ່ນກ່ຽວເຂົ້າກ່ຽວນ້ຳ ແລ້ວຈັ່ງຊິມານັ່ງລົມເບິ່ງ ໃຫ້ເປີດໃຫ້ເບິ່ງນຳກັນ. ຊຶ່ງມັນແຕກຕ່າງ ແລ້ວກໍຜິດກັບທີ່ບ່າວຕູນເວົ້າຫັ້ນນະ ກໍຊິວ່ານີ້ນະ. ບ່າວຕູນ ແມ່ນແບບຄວາມຈິງນ້ອງໄປຕົວະເງິນທາງພໍ່ເພິ່ນ ຫຼືວ່າທາງອ້າຍເພິ່ນບໍ່ຮູ້. ດຽວຈັ່ງຄ່ອຍເວົ້າ ດຽວຈັ່ງຄ່ອຍຄຸຍກັນ. ມີແຕ່ວ່າໃຫ້ກ່ຽວເຂົ້າໄປກ່ອນ ດຽວມັນຊິຍືດຊິຍາວ ພີ່ນ້ອງເອີຍ. ຊິໄດ້ຂໍປິດຄລິບ ຈົບຄລິບລົງພຽງສ່ຳນີ້ກ່ອນເນາະ. ດຽວບ່າວຕູນຊິເວົ້າສູ່ຟັງວ່າເປັນແບບໃດມາແບບໃດ. ບ່າວຕູນກໍໄປສືບຂ່າວຕາມຫາ ກໍຖືວ່າພໍຮູ້ລະ ຂໍ້ມູນມັນເປັນແບບໃດຫັ້ນນະ. ດຽວຊິເລົ່າສູ່ຟັງເດີ. ໂອເຄຊັ້ນ ມີແຕ່ວ່າກ່ຽວເຂົ້າໄປກ່ອນ. ໂອ້ ເຈົ້າໃຫ້ມັນແລ້ວໃຫ້ນີ້ ດຽວຊິກ່ຽວ ຊິເລົ່າສູ່ຟັງ. ເອົາໜ້ອຍດຽວໜຶ່ງນີ້ ເວົ້າປານ ເວົ້າປານມັນຊິຫຼາຍແທ້ ນັ້ນນະ ເກາະໄປຄົນລະກຳສອງກຳນັ້ນກໍເບິດແຫຼະ. ບໍ່ ຈະຟັງກ່ອນ. ບໍ່ ຊ່ຳນີ້ລະ ພໍລະ. ເຮັດໃຫ້ລຸ້ນແດ່ຈັກໜ້ອຍໜຶ່ງ. ນ້ອງນີ້ຈະຮູ້ໃຫ້. ໃຈເຢັນໆ ໃຈເຢັນໆ. ຈັ່ງໃດກໍໄດ້ຟັງຢູ່ແລ້ວລະ. ເອົາ ມີແຕ່ວ່າໃຫ້ກ່ຽວເຂົ້າກ່ອນເດີຊັ້ນເດີ. ຢູ່ດີມີແຮງ ເຈົ້າ ກຳຢາກຄູ່ເດີ. ໂອເຄ ເຈົ້າເຂົ້າໄປໃຫ້ມັນແລ້ວນີ້. ນີ້ເບິ່ງ ຊິຍ່າງໃຫ້ເບິ່ງກ່ອນໜ້ອຍໜຶ່ງນີ້ນະ ໜ້ອຍດຽວໜຶ່ງ ຈັກໜ້ອຍກໍຮອດແຫຼະ. ປ້າ ໃບກະເພົາຍັງເຮີຍງາມແທ້ອັນນີ້. ໃບກະເພົາໃສ່ຫອຍ ຫັ້ນນະ ມັນຊິທຳນອງນີ້ດອກ ຊິອອກວ່າໃສ່ກະເພົາໃສ່ຫາງໄກ່ນີ້ນະ. ໄລ່ໄຫ້ໄປເພິ່ນວ່າ. ຫາກແຕ່ວ່າ ປ້າ ເນາະເຮີຍເນາະ ຜັດກະເພົາໝູສັບບໍ່ ກິນກັບເຂົ້າເຈົ້ານີ້ຄັກແທ້ເດ້ນີ້ນະ ງາມສັບ. ເອົາ ກໍຖືວ່າໃກ້ຊິແລ້ວແລ້ວ ທາງນີ້ກໍໄດ້ເນາະ ເຫຼືອໜ້ອຍໜຶ່ງພີ່ນ້ອງເອີຍ. ກຳລັງຕິດຕັ້ງບານປະຕູບານໃຫຍ່ ປ່ອງຢົງປ່ອງຢ້ຽມນີ້ຖືວ່າໄດ້ເຂົ້າເປັນທີ່ຮຽບຮ້ອຍແລ້ວເນາະ ກໍດີອົກດີໃຈນຳຫຼາຍໆ. ໄປຊັ້ນພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ ທາງບ່າວຕູນກໍຊິໄດ້ຂໍລ່ຳລາ ຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ. ສຳລັບຄລິບນີ້ບ່າວຕູນລາແດ່ເດີພີ່ນ້ອງເດີ. ສະບາຍດີເດີ.